ສະບາຍດີພີ່ນ້ອງເນາະ ເພື່ອນໆ ມືໃໝ່ມືເກົ່າ ເຮົາຊິມາແນະນຳອີກໜຶ່ງວິທີພີ່ນ້ອງ ກ່ຽວກັບວິທີທີ່ວ່າ ການແກ້ໄຂຂໍ້ຄວາມພີ່ນ້ອງ ຢູ່ໃນໂພສໃນແຊເນາະ ທີ່ວ່າເຮົາຂຽນຂໍ້ຄວາມຜິດແລ້ວພີ່ນ້ອງເນາະ ຢູ່ໃນເຟສເຮົາ ແຕ່ວ່າເຮົາຢາກມາແກ້ໄຂ ດັດແກ້ດັດແປງມັນ ຢາກປ່ຽນຕົວໜັງສືພີ່ນ້ອງເນາະ ຊິມາແນະນຳໃຫ້ເດີພີ່ນ້ອງເດີ ເພື່ອນໆ ມືໃໝ່ເຮົາ ຖ້າເພື່ອນໆ ມືເກົ່າທີ່ຮູ້ແລ້ວເປັນແລ້ວ ກໍຂໍອະນຸຍາດຜ່ານໄປເນາະ ເອົາ ຂໍອັນມາເປັນແນວທາງໃຫ້ເພື່ອນໆ ມືໃໝ່ເນາະ. ກ່ອນອື່ນເຮົາເຂົ້າມາໜ້າໂທລະສັບເຮົາ ແລ້ວເຮົາກໍມາກົດຢູ່ບ່ອນເຟສບຸກພີ່ນ້ອງ ເຂົ້າໄປເຟສບຸກ ຈະອອກມາໜ້າຕາແບບນີ້ພີ່ນ້ອງ ແລ້ວເຮົາກໍຈະມາເຂົ້າເຟສບຸກສ່ວນຕົວ ຫຼືວ່າໂປຣໄຟລ໌ສ່ວນຕົວຂອງເຮົາ ປຶບ ແບບນີ້ເນາະ. ບາດນີ້ຄລິບຕົວໃດເຮົາເຫັນວ່າເຮົາຂຽນຜິດພີ່ນ້ອງເນາະ ຍົກຕົວຢ່າງຄືໂທລະສັບຂ້ອຍເນາະ ຂ້ອຍກໍຂຽນພ້າວແດ່ ກໍເລີຍມັນບໍ່ຖືກເນາະ ທີ່ເລື່ອນໃຫ້ເບິ່ງຢູ່ເນາະ ອໍ ແມ່ນຕົວນີ້ແຫຼະພີ່ນ້ອງ ທີ່ຂ້ອຍຂຽນມາວ່າ ມາຊົມຜົນງາມເສີມຂາທຸລຽນເນາະ. ຄວາມຈິງແລ້ວຂ້ອຍຊິຂຽນວ່າມາຊົມຜົນງານເນາະ ແຕ່ວ່າຂ້ອຍຂຽນວ່າເປັນຜົນງາມພີ່ນ້ອງ ແລ້ວຂ້ອຍຈະປ່ຽນຕົວນີ້ເດີ ປ່ຽນຕົວ ມ ນີ້ອອກໃສ່ຕົວ ນ ເນາະ. ໃນການປ່ຽນພີ່ນ້ອງ ເຮົາມາກົດຢູ່ ຈັງເກາະ ສາມຂີດນີ້ພີ່ນ້ອງ ບໍ່ແມ່ນສາມຂີດເນາະ ສາມມິດເນາະ ຢູ່ນີ້ ຢູ່ເທິງຫົວຄລິບເນາະ ຢູ່ເທິງຫົວຄລິບນະ ເຮົາປ່ຽນ ເຮົາກົດຕົວນັ້ນອອກມາໜ້ານີ້ພີ່ນ້ອງ ຈະມີປັກໝຸດບັນທຶກຄລິບດຽວອີ່ຫຍັງນີ້ແຫຼະ ກະມີ ເຮົາກະເລື່ອນຫາບ່ອນວ່າ ເລື່ອນຫາຄຳວ່າ ອໍ ນີ້ ເລື່ອນຫາຄຳວ່າ ແກ້ໄຂໂພສ ນີ້ ແກ້ໄຂໂພສເນາະ ເຮົາກໍກົດເຂົ້າມາບ່ອນນີ້ພີ່ນ້ອງ ກົດເຂົ້າມາບ່ອນນີ້ແລ້ວ ມັນກໍອອກມາຕົວນີ້ ບາດຕົວຄລິບຂອງເຮົານີ້ເນາະ ບາດນີ້ເຮົາກໍມາກົດບ່ອນຕົວໜັງສືນີ້ ບາດນີ້ ນີ້ ນີ້ມັນອອກແບບນີ້ ບາດນີ້ມັນຈະເປັນແປ້ນພິມຂອງຂໍ້ຄວາມເນາະ ບ່ອນໃດມັນຜິດພີ່ນ້ອງ ເຮົາຈະຍ້າຍຂີດຕົວນີ້ຕິກໆນີ້ເນາະ ມາໃສ່ບ່ອນນີ້ ມາໃສ່ບ່ອນຕົວ ມ ນີ້ ມາຮອດບ່ອນຕົວ ມ ນີ້ແລ້ວ ເຮົາກໍມາກົດບ່ອນລູກສອນພີ່ນ້ອງ ສອນອັນຕະລາຍນີ້ ສອນສຽບຫົວໃຈ ປຶບ ເຂົ້າມານີ້ ປຶບ ໂຕ ນ ຕົວ ມ ນີ້ເຂົາຈະຫາຍໄປແລ້ວນີ້ ເຫັນບໍ່? ເຮົາກົດສອນແລ້ວມັນກໍຫາຍໄປ ບາດນີ້ເຮົາຈະມາເພີ່ມໂຕ ມ ບາດນີ້ ໂຕ ນ ບາດນີ້ ໂອ້ ມັນ ຂໍອະນຸຍາດພີ່ນ້ອງ ບໍ່ຖືກ ໄປຖືກຕົວ ຍ ກົດໂຕ ນ ປຶບ ນີ້ມັນຈະເປັນວ່າ ຊົມຜົນງານເສີມຂາທຸລຽນ ໂອເຄ ຖືກຕ້ອງແລ້ວ. ເອົ້າ ຄລິບນີ້ກໍຈົບພີ່ນ້ອງ ກໍລອງໄປເຮັດໄປທຳໄປຮຽນເບິ່ງເນາະ ເພື່ອນໆ ມືໃໝ່ເຮົາ. ເອົ້າ ຄລິບນີ້ມີປະໂຫຍດກໍກົດໄລກົດແຊເດີພີ່ນ້ອງເດີ ກົດຕິດຕາມໃຫ້ແດ່ ຂອບໃຈຫຼາຍໆ.